ກັບຊ່ອງສາວພິມພາເພີນເນາະ ສາວພິມພາເພີນມາຫໍຢູ່ນາກະລາທຸກຄົນ ມາກິນໝູ ເຂົາວ່າຊິກິນແລ້ວກໍປີ້ງກິນ ມາກິນໝູ ຍັງປີ້ງບໍ່ ມາປີ້ງໝູ ເອົາ ນຳກັນ ທຸກຄົນມາກິນໝູນຳກັນ ເປັນແມ່ຄົວ ເປັນແມ່ຄົວ ຊີ້ນໝູ ເຮົາເທພື້ນເດ້ ອຸປະກອນຕຽມມາພ້ອມ ມີຕິບເຂົ້າ ມີຜັກ ມີຫຍັງ ເທພື້ນກ່ອນນີ້ ມີຄົບ ບໍ່ໄດ້ແລ່ບໍ່ ຜ້າເມດກໍມີ ຂາວ ໃຜກໍບໍ່ຢູ່ເນາະ ໄປຢູ່ນຳ ເອົາເຫຼົ້າ ໃຜກໍບໍ່ຢາກໄປ ອັນໄປຢູ່ບໍລິສັດວຽກ ເອົາລໍ້ໄປ ທຳນາກໍແບ່ງລໍ້ໄປ ບໍ່ໄດ້ເຖິງເນາະລໍ້ ກໍແລ່ນວຽກນັ້ນ ແລ່ຊີ້ນໝູປີ້ງທຸກຄົນ ມາເດີ ມາກິນນຳກັນ ມັນຕັດເຫຼັກສັ້ນເຫຼັກ ມັນຍາວ ມາຕັດເອົາ ຢູ່ຫໍໃຫຍ່ບ້ານນາກະລາ ໄດ້ຍິນ ຕັດບໍ່ແລ້ວ ຕັດໃສ່ກະສອບໄວ້ນີ້ແຫຼະ ເອົາເຫຼັກ 16 ເນາະ ມັນຕັດ ຕັດຄື ໃສ່ສອບ ຂຸດດິນແລ້ວຝັງໄວ້ຢູ່ຫັ້ນ ບັດນີ້ບັກໜຶ່ງມາບອກ ນັ້ນ ຕາຜິວກໍສັ່ງຂຸດ ຂຸດແລ້ວ ປາດ ມີແຕ່ເຫຼັກເຕັມ ເອົາໄປຕາຜິວຂາຍ ມາກັບສະໄໝຊາແນວ ມັນກໍງົງເນາະ ແກເຫຼັກ ບໍ່ໄດ້ມີອັນ ບໍ່ໄດ້ມີລາບມີກ້ອຍ ພວກເຮົາບໍ່ພາດ ບໍ່ໄດ້ ພວກເຮົາມີໜ້າ ຍັງມາກິນໂດຍສະເພາະເດ້ນີ້ ຜູ້ຢືນຢູ່ກໍໄດ້ ທາງການຜູ້ໂດຍສານ ໝໍມຶງນະ ມຶງກໍໃຊ້ເຂົາ ເສຍ 5,000 10,000 ມຶງກໍໃຫ້ເຂົາຕິ ຂ້ອຍເຮັດການໂອ້ຍເລີຍ ຂ້ອຍນະ ຊົ່ວໂມງ ນີ້ລົດເຂົາສາມສີ່ຄົນ ເດັກຫົກ ເດັກ 10 ເດັກຫົກ ມັນຄືເກືອເນາະ ເມັດເກືອ ເມັດເກືອສາວພອນ ບັດເຮັດເປັນຊົ່ວໂມງກໍຊົ່ວໂມງ 10,000 ເນາະ ເຮັດມັນວ່າງານໂອ້ກໍມື້ລະຊົ່ວໂມງ ສາວພິມຊິພາມາປີ້ງໝູເນາະ ຢູ່ຫໍນາກະລາທຸກຄົນ ມາກິນໂດຍສະເພາະ ມາກິນໂດຍສະເພາະ ເມັດເກືອ ສາວພອນເພິ່ນຢາກເຕະລົງໜອງ ບໍ່ ເພິ່ນມັນຕີກັບວຽກ ມັນຕີກັບຄາເฟ่ ຄາເฟ่ ເມັດເກືອ ຢູ່ໂມງອັນນີ້ ຄາເฟ่ ມັນເວົ້າບໍ່ເຂົ້າໃຈກັນນະ ເກືອບຫຼາຍເຂັ້ມເລີຍ ເຮັດແຂນເນາະ ເມັດເກືອຊະມາໃຫຍ່ແທ້ ນັ້ນແຫຼະ ມັນຄາເຂັ້ມ ຄຳພ້ອມແລ້ວບອກວ່າ ເບິ່ງມັນຄືຊິເຂັ້ມຫຼາຍໆກ່ອນ ໂອ້ ບໍ່ທັນໄດ້ທົ່ວເຮີ້ຍ ພວກກວາດເຂົາໃຫ້ຕື່ມນ້ຳເດີ ມັນກວາດບໍ່ໄດ້ ມັນຊິປີ້ງໃນໃສລະ ເດ້ ເຕົາເພິ່ນສາມສີ່ໜ່ວຍ ຄວາມມາ ເຮົາກໍບໍ່ທັນມາຕິໂຕ ໄປ ທຸກຄົນໄປເບິ່ງສາວພິມປີ້ງໝູ ຄົນເອົາ ຄົນເອົາ ໃຫ້ມັນເຮືອງກ່ອນ ເອົາແລ້ວ ເຮົາໃສ່ຕົວນັ້ນເດ້ ເຮົາໃສ່ຕົວນັ້ນ ໃສ່ຕົວນັ້ນກໍທາຕົວ ໂມ່ທີສອງມາ ວ່າມັນແລ້ວໂພດຕິ ມັນໄປເກັບທອງ ເອີ້ນວິຊາການມາໂລດບັດນີ້ ເອີ້ນນາຍພາສາມາແລ້ວ ທະວອດ ທະວອດມາ ໂອ້ຍ ຈະບອກຈະພູດ ໃສ່ແຜ່ນ ແຜ່ເດ້ຫຼ້າ ເອົາແລ້ວ ມຶງບໍ່ໄດ້ຫຍັງ ແຜ່ເດ້ອ້າຍ ຕົ້ມໝູ ຕົ້ມໝູແກບ້ານແລ້ວ ມັນຫຼຸດເຮັດງ່າຍເປັນ ມັນເຕັມໝໍ້ ຈະຂາໃຫຍ່ໆ ມາເດີທຸກຄົນ ມາກິນນຳກັນ ຕົ້ມໝູ ມາແກບ້ານ ເພິ່ນມາແກ່ບາ ສາວພິມ ຢູ່ຫໍນາກະລາ. ອັນນີ້ແມ່ຄົວ ບໍ່ເລືອດປູມມັນຊິວ່າ ພໍ່ຄົວ ພໍ່ຄົວ ຄົວໝູ ເພິ່ນມາແກ່ບາທຸກຄົນ. ສາວພິມນະມາກິນ ສາວພິມນະມາກິນໂດຍສະເພາະ. ນີ້ຄືມືສັງຫານເນາະ ຟັນໄຟ ມືສັງຫານທຸກຄົນ. ງົດດຣາມາເດີພີ່ນ້ອງ. ສາວພິມຊິມາປີ້ງໝູທຸກຄົນ ຖ້າເຕົານຳເພິ່ນ. ມືສັງຫານ ຈວດໆ ບໍ່ຍາກ. ຊີ້ນໝູ ກິນກະລາທຸກຄົນ ພາກັນນັ້ນມາກິນໝູ ເພິ່ນເອົາໝູມາແກ່ບາເນາະ. ສາວພິມກໍມາກິນ ມາສັ່ງຟັນໄຟໄງງອງ ຕົ້ມໝູ ທ່ຽງຍັງບໍ່ທັນ ຕອນບ່າຍ ຕົ້ມໝູພີ່ນ້ອງ ຢູ່ລວຍໆ ທຸກຄົນ. ໄກ່ໝໍ້ຊິຄວ່ຳ ໄກ່ໝໍ້ຊິຄວ່ຳ ຈະໄປຫາແລ້ວໄປ ເຂົາເອີ້ນວ່າບໍ່ທັນກໍຊຸມ ຈະໄປແລ້ວໄປ ໄດ້ຕິເນາະ ໜ້າມ້າງເອົາຫົວໄມ້ໄຜ່ມັນຈັ່ງລຸກ ມັນຮ້ອນຢູ່ເດ້ ບໍ່ ກະຊິປີ້ງກະດູກມັນ ເຮັດຕົວໃດເລືອດເຮົານະ ຕົວນີ້ບໍ່ ບໍ່ ອັນພໍ່ຄຸຍ ນີ້ມາຈຸໃສ່ນີ້ ມັນລູກຍັງເອົາໄປ ຕົວນີ້ບໍ່ ມັນກາມຊະກ່ອນ ປີ້ງໝູທຸກຄົນ ຍາກອີກ ບໍ່ຍາກ ບໍ່ຍາກ ໝູເຮົາ ຖືມີດກັນໃສ່ເດີ ຖືມີດກັນເດີ ຕອນນີ້ສາວພິມກຳລັງ ອໍ ຖືມີດກັນ ຜູ້ສອນ ຕອນນີ້ກຳລັງອົນອົວກັນຢູ່ກັບການກິນເນາະ ຕົ້ມໝູ ບາງນີ້ນະ ມາຊວນໄປບຸນນາໂຄກ ຊວນມາ ມີທັງຕົ້ມແລ້ວກໍປີ້ງ ເມືອ ມີທັງຕົ້ມທັງປີ້ງທັງຈາກ ປີ້ງແລ້ວ ແລ້ວກໍມາກິນມັນ ຫິວເຂົ້າລືມຖ່າຍຄລິບ ຫິວເຂົ້າແຮງລືມຖ່າຍຄລິບ ເມື່ອໃດ ໃນຮ້ານນະ ໃນຮ້ານ ອັນນະ ພໍ່ຢູ່ໝໍແລ້ວໂຄກຫັ້ນ ເຮົາບໍ່ຈື່ ຈັກແມ່ນໝູ່ຈຸດຮ້ານນີ້ແຫຼະ ຄັນວ່າຊື່ມັນກໍບໍ່ແມ່ນ ຈັກແມ່ນໃຜ ແມ່ນໃຜຜູ້ ນາໂຄກ ນ້ອມ ເລື່ອງບໍ່ ນ້ອມນຳ ເລື່ອງໆ ແລ້ວແມ່ນນ້ອມ ແລ້ວກໍເລື່ອງໆ ນະ ເລື່ອງໆ ຊື່ເລື່ອງໆ ແລ້ວ ເດັກ ເບິ່ງວ່ານາ ເດ້ນັ້ນນະ ດຽວ ເປັນນາ ນ້ອມໂລດ ລຸ້ນຫຼານນີ້ກໍເພິ່ນນ້ອມກັນເນາະ ໂອ້ຍ ທີມງານເກົ່າແຫຼະ ມີຊື່ນ ມີນ້ອມ ມີຫຼານ ນຳກັນນະພວກນີ້ ໄປຫຼັງພັກ ນັ້ນໆ ຖືໄປມັນບໍ່ ສອງກອງນຳກັນຕະກີ້ ນີ້ເຮົາກໍໄປສອງມື້ບໍ່ໄປເຫັນໝໍ ອີວີກໍວ່າ ອີວີກໍວ່າໄປຄືກັນຕະກີ້ວ່າ ດຽວນີ້ກໍຍັງໃສ່ກ້ອງຄືເກົ່າ ໃສ່ກ້ອງໂທລະສັບບາດນີ້ ຜູ້ສາວເຂົາເດ້ ເອົາໄປຈັບດິນໄຮ່ດິນນາເຂົາເດ້ ກໍຍັງໃສ່ລັບອັນເກເລຄືເກົ່ານັ້ນແຫຼະ ມັນໄຂ່ເດ້ ມັນໄຂ່ເດ້ ມັນໄຂ່ເຂົາລົງເລີຍ ມັນມີຈຸ ມັນໄຂ່ລະຫາໂຄກລົງດຽວນີ້ນະ ບ້ານແບງໂຊກໄຊ ເອົາຊີບເດ້ ເອົາຊີບໄປຊິປະໄດ້ ຈັບກ້ອງມັນ ໃສ່ກ້ອງລຸ້ນໃໝ່ ບັດນີ້ນະ ບໍ່ໃສ່ກ້ອງລຸ້ນຕະກີ້ ບ້ານມັນນີ້ກໍຊິມີຄົນລົງ ເມືອເລີຍ ໄປນຳຄົນເພິ່ນ ບໍ່ ເມືອກໍໄປເລີຍ ແກ້ໄຂບັນຫາລົງມາແກ້ ໄປ ມັນບໍ່ຄົບພະນັກງານ ສຸກກໍບໍ່ແຊບເດ້ ປີ້ງຈົນດຳ ບໍ່ດຳ ປີ້ງໄຟອ່ອນ ເຂົາອັນເຊີນຂະບວນ ຊໍຫາອີແດງທີ່ຝົນຕົກນີ້ ເປັນຮ້ອຍ ມີດນີ້ບໍ່ໄດ້ຍັງນະ ຄົມມີດນີ້ ເຂົ້າກິນແບບແຊບໆ ໝູເປັນໂຕກະເບິດ. ກິນໝູເບິດເປັນໂຕ ພີ່ນ້ອງເອີຍ. ຕອນນ້ຳເປັນໃດທຸກຄົນ? ໂອ້ຍ ກະດູກອ່ອນ ເບິ່ງ ຊິມແດ່. ຄັກ. ແຊບບໍ່? ແຊບ. ບໍ່ເຄັມ. ຄັນແມ່ນບໍ່ພ້າວນີ້ ປີ້ງຊິແຫ້ມໆ ແຮງຄັກ. ມາເດີພີ່ນ້ອງເອີຍ ມາກິນໝູນຳກັນ ກິນໝູເບິດເປັນໂຕ. ພວກເຮົາກະເກັ່ງເຕີບ. ນ້ຳປາລາວນີ້ເບິດ. ປະ ປະເລີຍບໍ່? ກິນໃຫ້ຄົມໝົດ. ອັນນີ້ກະນາຍຄູ ຜູ້ນີ້ກະນາຍຄູກັນໄດ໋ນີ້ ແຕ່ລາວມາຈາກນ້ອງ. ມາເວົ້າອະໄລ ອີຫວີລົງໄປສຳພາດເລີຍນະ ຕອນນັ້ນ ຢູ່ນາຄາລາ ນາຄາລາ ຖາມໄປຖາມມາ ຜົມກໍຖາມໄປຖາມມາ ແລ້ວບາດນີ້ ນີ້ເອົາແຈ່ວຕົວນີ້ໄດ້ໃສ່. ເວົ້າພື້ນໄດ້ ເພິ່ນເວົ້າວ່າ ຜົມບອກເອົາແຈ່ວ ເມຍເພິ່ນນີ້ເວົ້າວ່າ ໄປຈອບນາຍຄູ ມັກກັບນາຍຄູ ອອກໂຮງຮຽນເອົານາຍຄູເລີຍ. ຄັນເວົ້າແລ້ວ ເວົ້າວ່າມັນຕ້ອງຖືກວິໄນເດ້ ເພາະວ່າເອົານັກຮຽນເດ້. ບໍ່ ເຮົາເວົ້າກໍຖືກ ມັນຕ້ອງປົກປ້ອງ. ກໍນັກຮຽນຄູ່ຄົນນັ້ນແຫຼະເນາະ. ທຳມະດາມັນ ທຸກຄົນມາກິນນຳກັນ. ພໍສາມຈົບ ສາມແລ້ວໃຫ້ມັນອອກ ຢາກເອົາເມຍເດ້ເພິ່ນ. ຈົນຫຼັບຄາໂຕ. ແບບເທິງເລີຍ ແບບເທິງ ເຂົາອອກແລ້ວ ເທິງ ມຶງຢ່າເວົ້າເດີ ສະຫາຍວ່າ ມຶງເອົານັກຮຽນ ໂອ້ນາ ມຶງກໍຖືກວິໄນເຮົາວ່າ ມຶງບໍ່ສະຫຼາດຕົວະ ມຶງຕ້ອງໃຫ້ເມຍອອກກ່ອນຈັ່ງເອົາວ່າ ປະຊາຊົນ. ປີ້ງໝູເດີທຸກຄົນ. ນີ້ກໍເລີ່ມແລ້ວນີ້ ວັນທີ 29 ເດືອນ 10 ນີ້ ໄປພົບປະກັນເລີຍ. ໝູໂຕໜຶ່ງກໍເບິດ. ລ້ຽງ ກິນລ້ຽງກັນເລີຍນີ້. ໂອ້ຍ ອັນນີ້ກະ ແຂກມາແຕ່ສະຫະລັດ ເອົາລູກ 200 ຫຼຽນ. ເອົາໂຕໃດ ເອົາໂຕໃດ ຈັກເລື່ອງເດ້ເນາະ. ມັນຊິຖືກເຊື່ອແມ່. ສຸຂະພາບບໍ່ອື່ນມື້ນີ້. ຫັ້ນລະ ເກັບຄົນລະ 150,000. ສຸຂະພາບບໍ່ມື້ນີ້. ເອົາ ເຄືອ ສຸຂະພາບບໍ່. ເຄືອຮັບຜິດຊອບ. ໄດ້ບໍ່ປາ. ແຊບເດຂອງມຶງ. ໂອ້ຍ ອັນທ້າຍໃຫຍ່ໄປຈັກແລ້ວ. ແຊບປີ້ງໝູ. ຊາຍາມນີ້ມັນຕາຍ.